ບໍ່ໄດ້ຕ້ອງຂຸດແລ້ວ ປະກ່ອນນັ້ນນີ້. ຂອງແທ້ບໍ່? ບໍ່ແມ່ນແລ້ວ ບໍ່ແມ່ນ. ກັນໂຕນີ້ນະ. ຂອງແທ້ເຂົາຊິມາຖິ້ມໃນລົດເລີຍຈັ່ງໃດ? ບໍ່ໄດ້ຖິ້ມ ເຂົາໃຫ້. ໂອ້ຍ ຄົນໄທເອົາໃຫ້. ເຂົາບໍ່ໃຫ້. ຈະຖືກຕົ້ມແລ້ວຊະ ເຮັດນຳແມ່ຫັ້ນເດ້ຫະ. ເຂົາຊິມາໃຫ້ເຈົ້າຈັ່ງໃດ? ຂອງແທ້ມັນ 10 ກວ່າພັນ 30 ກວ່າພັນ ເພິ່ນໃຫ້ແລ້ວ ອັນນີ້ 17,000 ແລ້ວນີ້. ນີ້ 18K. ເຂົາຊິໃຫ້ເຈົ້າຈັ່ງໃດ? ແມ່ນຫັ້ນແຫຼະ. ເຂົາໃຫ້ເຈົ້າບໍ່? ໃຫ້ວ່າ ໃຫ້ຄົນ ແມ່ນຫຍັງ ໄມ້ເສືອ. ເຮົາເລີຍດີໃຈ ນີ້ກໍຂອງແທ້ເນາະ 18K ເນາະ. ຂອງແທ້ຂອງເຂົາ ເຂົາຈະເປັນແບບອັນ ມັນຈະເປັນແບບອັນ ຈັ່ງໃດວະ ເປັນຂອງຕໍ່ໆ ເນີນໆ ມຸ່ນມັ່ງ. ມັນຈະເປັນແບບ ນີ້ເນາະ ເອົາໄປອັນນັ້ນໄດ້. ຄົນລະຍີ່ຫໍ້ກັນ. ຂອງຈະບໍ່ຕົກລາຄາ. ເຮີ້ຍ ອາຍເດ້ ມາເຈີຂອງແທ້ວ່າພີ່ນ້ອງ. ຂ້ອຍ ເຂົາບອກວ່າຂອງແທ້ ຂ້ອຍກໍດີໃຈ. ມູນລະຄ່າລາວເວົ້າປະມານເທົ່າໃດຫະ? ສອງສາມໝື່ນບໍ່ໄດ້ ອັນໜຶ່ງນະ. ເຮົາດີໃຈ ຍັດໃສ່ຖົງບໍ່ໃຫ້ໃຜເຫັນຢູ່. ຖືກຫຼອກແລ້ວເອີລະ. ໃຜ? ຄືຫຼາຍອັນແທ້. ຫຼາຍເນາະ. ກໍມີແຕ່ພາສາເນາະ. ເບິ່ງດູເພິ່ນ ໃຜຢູ່ເມກາໃຫ້ເພິ່ນເບິ່ງໃຫ້ດູຫະ. ໂຣເລັກອັນນີ້ນະ. ຮະ? ໂຣເລັກ. ບໍ່ຄິດວ່າຊິໄດ້ເຈີກັນອີກເນາະ. ມີລົດແຕກ ເຈົ້າເຫັນບໍ່ຊັ້ນນະເຈົ້າ? ເຮົາຢູ່ຫຍັງ ຂຸດຫຍັງ? ຊື້ແລງໆ ຄ່ອຍຂຸດນັ້ນ ເພາະວ່າຊິເຮັດອັນນັ້ນ ອອກເກັບນ້ຳ ນ້ຳມັນອັ່ງ. ເພາະເຮົາຕ້ອງຂຶ້ນເຮືອນກ່ອນແມ່ ເພາະວ່າເຮົາຊິຍ່າງອ້ອມເດ້. ເຂຶ້ນເຮືອນແລ້ວ ມີແຕ່ບອກໄປຊື່ໆ. ກໍດີແລ້ວ ມີງານເຮັດໃຫ້ ເຮົາແຮ່ງຈະໄດ້ຍິນຄຳນີ້ຕົວະ. ຄືເພິ່ນຜູ້ງາມ ຄືເອີ້ນແມ່ ຄວາມໝາຍຫັ້ນນະ. ຈັກປີ? 52 ຊິເຂົ້າ 52 ອັນນີ້ເດ້ 52 ກັບ 30 ປາຍ. ງາມກັບແມ່ຄືເກົ່າຫັ້ນແຫຼະເນາະ ເຮັດຈັ່ງໃດຊະແມ່? 30 ປາຍ 52 ອັນ ບອກເດີ ເພິ່ນຂອບໃຈເພິ່ນແດ່ ບອກເພິ່ນວ່າ ເຫັນບໍ່? ເພິ່ນລືມຂອບໃຈ. ແລ້ວເຮົາມີ 52 ກັບ 30 ປາຍ 30 ປາຍຄືແກ່ກວ່າ 52 ວະ. ມັນດິນຟ້າອາກາດ. ແມ່ນຫັ້ນແຫຼະເນາະ. ຕິໂທ ແມ່ນໃຜເນາະ ມາເຮືອນແມ່ບິ້ງນີ້ເນາະ. ສະບາຍດີ. ສະບາຍດີ. ມາເມື່ອວານນີ້ ມາທີ່ໃດ ມາເມື່ອວານນີ້ບໍ່ຢູ່ເຮືອນ. ໂອ້ຍ ສະບາຍດີ ສະບາຍດີ. ບໍ່ຄິດວ່າຊິໄດ້ເຈີກັນອີກເນາະ. ແມ່ນບໍ່? ໂດຍ ເຂົາບອກວ່າບໍ່ເຫັນສະຫຼາຍເນາະ. ມາເມື່ອວານນີ້ກໍບໍ່ມີໃຜ ວ່າຊິມາຫາ. ໄປຕະຫຼາດ ໄປວຽກ. ໂດຍ ໄປວຽກມາ. ເອະ ແມ່ເພິ່ນວ່າຊິມີແນວໃຫ້ເຮັດຢູ່. ເຮົາກໍມາແຕ່ ມີວຽກເຮັດຢູ່ບໍ່ນີ້? ກໍເລື້ອຍ ໆ ເລື້ອຍໆ. ສະແດງວ່າມີຢູ່ຊະ. ບໍ່ເຮັດແດ່ ບໍ່ເຮັດແດ່. ໂດຍ ເອົາໝາກມ່ວງມາສູ່ແມ່ກິນ. ມ່ວງສົ້ມບໍ່? ໂດຍ. ໂອ້ ມາໄດ້ ມາຍົວກໍເຈັບທ້ອງແທ້ນີ້. ປີ້ງກະແພງເລີຍ. ໂອ້ ໄປປີ້ງກະແພງອີກ. ເອົາ ມີຜັກກະແພງ. ໄປຕົກຕົ້ນມະຂາມນີ້ເດີ ເຈົ້າ. ເດ້ ອັນເດີ ສົ້ມບໍ່? ແລ້ວເຮົາຊິໄດ້ກິນໝາກຕ້ອງຊະບັດນີ້. ໂອ້ ໝາກຕ້ອງກໍກິນ. ອັນນີ້ກໍກິນ. ອັນນີ້ກິນ. ໄປຊື້ຕຳໝາກຕ້ອງຈັກໜ່ອຍໜຶ່ງ. ພໍແລ້ວ ເອົາສອງສາມໜ່ວຍກໍພໍ ບໍ່ເອົາຫຼາຍດອກ ກິນບໍ່ເບິດ. ຫຼາຍຄົນເດ້. ໂອ້ຍ ຍາກກໍກິນບໍ່ຄ່ອຍແຊບ. ພໍ ພໍ ພໍ. ມີສອງຕົ້ນ ສອງຍີ່ຫໍ້. ຫອມກິນມັນກໍມີແຮງລະ. ມີແຮງຢູ່ບໍ່? ມີແຮງ. ເຈົ້າເດ້ ຖ້າເປັນແນວໃດ ບໍ່ໄດ້ເຫັນແຕ່ເຫິງເລີຍ. ເຮົາກໍຢູ່ດີມີແຮງຢູ່. ມື້ວານນີ້ບີລົດແຕກ ເຈົ້າເຫັນບໍ່ຊັ້ນນະເຈົ້າ? ເຮົາຢູ່ຍ່າງເດ້ ທີ່ລົດຫຼຸດ. ໂອ້ ໂຕນີ້ນີ້ບໍ່? ແມ່ນ ຂ້າງໜ້າເດ້. ໂອ້ ດຽວຈະເບິ່ງດີກວ່າ. ວ້າ ລົດເຈົ້າຄືອັນນັ້ນແທ້ ໂຫດແທ້. ເຈົ້າກໍເບິ່ງຄົນຂີ່ນີ້. ເບິ່ງຄົນຂີ່ເດ້. ນຳຄົນຂີ່ແຮງກະເຕັກ ນຳຄົນຂີ່ຢາງແຕກ. ເປັນແນວໃດຄູ່ມື້ນີ້? ຫາເງິນຍາກເດ້. ຫາເງິນຍາກ. ຝືດ. ຝືດ ແນວບໍ່ໃສ່ລີນເນາະ. ບໍ່ ຝືດອີ່ຫຼີໃດ. ໃສ່ລີນ ໂອ້ ໃສ່ລີນໃຫ້ມັນ ໃຫ້ມັນມ່ອນ ໃສ່ນ້ຳມັນໝູ. ມັນແບບວ່ານ້ຳມັນມັນຈະເນາະ ຫາຍາກເນາະ ລິດໜຶ່ງກໍ 40-50 ພຸ້ນ. ເຈົ້າໄດ້ຖ່າຍ ບໍ່ໄດ້ເຫັນດົນແລ້ວ ຢູ່ດີມີແຮງຢູ່ບໍ່? ເລື້ອຍໆ ເຮົາກະ ເຮັດປັນຢູ່ໃກ້ກັນນີ້ແຫຼະເນາະ. ບືນ ກໍຍັງວ່າ ໂອ້ຍ ຖາມກັນ ຮ້າຍກັບຄົນລະທີບ. ບໍ່ໄດ້ເຫັນໃດແມ່. ບໍ່ເຫັນກັນອີ່ຫຼີໃດ. ຫາກະເຫັນມື້ນີ້. ອັນນີ້ໄປເຮັດວຽກຕ່າງຫາກຢູ່. ຈັກ ບໍ່ໄດ້ຈອບເບິ່ງແຕ່ໃນຄລິບເພິ່ນຫັ້ນແຫຼະ. ອໍ ມີຈອບອີກ. ເບິ່ງແຫຼະເນາະ ແລ້ວເອົາຫຍັງລົງຊິບໍ່ເຫັນ. ແຮງໜ້າຕາງາມ ແຮງຢາກນັ້ນ. ອອກລົດໜ້າຄລິບ ຮະ? ມັນເໝັນ ມັນເໝັນແຂ້ວແມງເຂົາຈັ່ງແຫຼະ. ອົາ ກໍອີ່ຫຼີຫັ້ນແຫຼະ ມັນເໝັນແຂ້ວແມງເນາະ ເຮົາເປັນແຂ້ວແມງເລີຍ ແລ້ວມັນເປັນໜອງໄປຊິເວະນີ້ ຂະໜາດເຮົາເອງເຮົາຍັງເໝັນ ໝູ່ບໍ່ເໝັນບໍ່? ມາຈັກຄົນນີ້? ມາກັບນ້ອງຮັກ ກັບລູກເພິ່ນ. ອ້າຍບໍ່ໄດ້ມານຳ? ບໍ່ ອ້າຍເພິ່ນຄາວຽກອອກ ກໍຕ້ອງບໍ່ໄດ້ເພິ່ນມາແດ່ຫັ້ນແຫຼະ ມາກໍບໍ່ມີຫຍັງ ເພິ່ນກໍມາວຽກ ຕອນລັກເລັກນ້ອຍ. ນີ້ກໍວ່າຊິໄປຊື້ເຂົ້າໃຫ້ນ້ຳມົນ ລູກສາວໂມ. ໂອ້ ມີຜູ້ໃຫຍ່ບໍ່? ແມ່ນ. ເພິ່ນອີ່ຕົນ ກໍເລີຍໃຫ້ໄປຊື້ເຂົ້າໃຫ້ ເພິ່ນກໍດີໃຈເດ້ ພໍເຫັນເຂົ້າຕົ້ມຂະໜົມກະ ເຫັນໄປກະ ໂອ້ຍ ໂອ້ ແລ່ນໃສ່ໂລດ. ໂອ້ ໄປມາແລ້ວບໍ່ນີ້? ຍັງ. ໂອ້ ມື້ກ່ອນພຸ້ນໄປນີ້ຫັ້ນ ໂທຖາມເພິ່ນແລ້ວ ໝົດເຂົ້າກິນແລ້ວລາວວ່າ ງາມດີເນາະ ເງິນກໍບໍ່ງາມເລີຍ ຫ້ອງນ້ຳຫຼູໆ ມື້ວານນີ້ເຂົ້າໄປເປີດນ້ຳ ຕົກໃຈໝົດເລີຍ ບ້ານນອກບໍ່ເຄີຍ ເຮົາບໍ່ເຄີຍເນາະ ໄປເປີດນ້ຳມັນໄຫຼອອກນີ້ ຕົກໃຈ ຖາມແມ່ຕູ້ຄຳມັນກໍ ເຂົາວ່າ ຂໍນັ່ງຫ້ອງນ້ຳເດີແມ່ຕູ້ເດີ ກະຕ່າຫຍັງ? ກະຕ່າມະມ່ວງມາໃຫ້. ກະຕ່າໝາກກະຕ່າພູ ອ້າຍຢູ່ດີມີແຮງຢູ່ຕິ? ເອີ ຢູ່ດີມີແຮງ. ບໍ່ໄດ້ເຂົ້າກ້ອງດົນເລີຍ ເຂີນເລີຍ. ຈັ່ງນະ ເຂີນເຮັດຫຍັງ ຄົນຜູ້ງາມເນາະ. ໂອ້ຍ ງາມເຊັບ ເຈົ້າຢ່າເວົ້າ ເຮົາບໍ່ກ້າຊິຖ່າຍຕົວເອງນີ້ ໜ້າຕາກະ ນ້ອງໆໄປໃສໝົດແຫຼະ? ຮະ ແລະເກັບແຖວນີ້ແຫຼະ ເຄາະໆແຄກໆນີ້ແຫຼະ ວຽກກະໄດ້ ເກັບໄປແລ້ວກະເກັບມາຢູ່ນີ້ແຫຼະ ຄືຊິບໍ່ໄດ້ເກັບດອກເນາະແມ່ ບັດນີ້ເນາະ ເບິດແລ້ວເນາະ ແນວເກັບເນາະ. ເຮັດຮົ້ວບໍ່? ເຮັດຢູ່ ສ້າງ ໃຫ້ສ້າງພາມີເດ້ ສ້າງພາມີ ສ້າງແຖວນີ້ແຫຼະ ຕາມລູກຕາມເຕົ້າເຮັດ. ເອີຍ ນ້ອງພາມີກໍເຮັດຜ່ານເດ້. ເດ້ແມ່ ວ່າຊິຫາເຈົ້າມາຂຸດ ຄັນເຈົ້າບໍ່ໄດ້ໄປໃສ. ຂຸດ ຂຸດຫຍັງ? ຊື້ແລງໆ ຄ່ອຍຂຸດນັ້ນ ບໍ່ວ່າຊິເຮັດອັນນັ້ນ ຫ້ອງເກັບນ້ຳ ນ້ຳມັນອັ່ງ. ບໍ່ ເຮົາຕ້ອງຂຶ້ນເຮືອນກ່ອນແມ່ ເພາະວ່າເຮົາຊິຍ່າງອ້ອມເດ້. ເຖິງນັ້ນແລ້ວ ມີແຕ່ບອກເຈົ້າຊື່ໆ. ໂດຍ ກໍດີແລ້ວ ມີງານເຮັດ ຫ້ວຍ ເຮົາແຮ່ງຢາກໄດ້ຍິນຄຳນີ້ຕົວະ. ເຂົາວ່າຊິເຮັດເນາະ ເຮັດ ແມ່ນໄດ້ ຢ້ານວ່າຄາວຽກກໍບໍ່ເປັນຫຍັງເນາະ. ໂອ້ຍ ວຽກມັນ ຢາກໃຫ້ມັນຄາຢູ່ ມັນຫາຍາກ ວຽກທີ່ມາຄານີ້. ຂ້ອຍເຮັດໄປແລ້ວກໍໄດ້ແຕ່ນັ້ນມາກັບຊື້ອັນນັ້ນມາໃສ່ໂລດ. ທໍ່ຫັ້ນແຫຼະ. ເຂົ້າມາ ຊິຊື້ທໍ່ໃສ່ເອົາ ລຸງໂກເອີຍ. ເອີ ໃສ່ຊື້ທໍ່ໂລດ. ທໍ່ຕົວໃດ? ອັນມາໃສ່ບ່ອນເຮົາເວົ້ານະ ເກັບນ້ຳ ລ້າງໜ້າອີ່ຫຍັງນະ. ແຕ່ນີ້ລະຍັງອີກດົນ ໄປຊື້ ເຂົາສັ່ງເຂົາຈະມາແລ້ວກໍ ແມ່ນແຫຼະ. ເຮົາລະເອີ້ນວ່າຢູ່ໜ້າເຮົາກັບໜ້າລາວ ຄົນລະອັນນີ້ເລີຍ. ເຮົາກໍເປັນເອື້ອຍ. ແມ່ນແຫຼະ ອັນໃດມີເພິ່ນຖາມວ່າ ເອົ້າ ແມ່ບິ້ງຄືຍັງໜຸ່ມຢູ່ ຄືຊິເອີ້ນແມ່ ເອົ້າ ແມ່ເນາະ ໜຸ່ມກໍແມ່ຫັ້ນແຫຼະ ຊິວ່າຈັ່ງໃດເນາະ. ເພາະຄົນຄອມເມັນຖາມເພິ່ນວ່າ ໂອ້ ຄືເພິ່ນຜູ້ງາມຄືເອີ້ນແມ່ ຄວາມໝາຍຫັ້ນນະ. ຈັກປີ? 52 ຊິເຂົ້າ 52 ອັນນີ້ເດ້ 52 ກັບ 30 ປາຍ ງາມກັບແມ່ຄືເກົ່າຫັ້ນແຫຼະເນາະ ເຮັດຈັ່ງໃດຊະແມ່. 30 ປາຍ 52 ອັນ ບອກເດີ ເພິ່ນຂອບໃຈເພິ່ນແນ່ ບອກເພິ່ນວ່າ ເຫັນບໍ່? ແມ່ບິ້ງຂອບໃຈ. ແລ້ວພາມີ 52 ກັບ 30 ປາຍ 30 ປາຍຄືແກ່ກວ່າ 52 ວະ. ເອີ ມັນດິນຟ້າອາກາດ. ແມ່ນຫັ້ນແຫຼະເນາະ. ການດິນຟ້າອາກາດຕ່າງໃດ. ແມ່ນໆ. ເຮົາຖືກຊີ້ ເຮົາຄືຊິບໍ່ຂາວບໍ່ຈ່ອຍບໍ່ງາມຄືໝູ່ແຫຼະ. ໂອ້ຍ ຢ່າແຫຼະ ເຮົາກໍຢູ່ໃນແບບຂອງເຮົານີ້ແຫຼະເນາະ ໃຜກໍໄດ້ ແບບຂອງໃຜ. ລືມໄປແລ້ວ ດຽວນີ້ຫຸ່ນເສຍເດ້ນີ້. ຫຸ່ນເສຍຫວາ? ໃຊ່ບໍ່? ຫຸ່ນເສຍໄດ້ດຽວນີ້ຫາ. ໄດ້ຍິນແມ່ເພິ່ນເວົ້າຢູ່ ມີຫຍັງກໍຈະເວົ້າໃຫ້ທ້ອງໃຫຍ່ໆບໍ່ ຈະເວົ້ານະ. ເອີ ຄັນມັນເສຍແທ້ຕ້ອງທ້ອງໃຫຍ່ໆ. ແມ່ນ ທ້ອງໃຫຍ່ໆ ໃຫ້ທ້ອງອອກໜ້ອຍໜຶ່ງ. ເວລານຸ່ງສົ້ງກໍໃຫ້ມັນຮັດຢູ່ອັນນີ້ບໍ່? ເອີ ໂທລະສັບກໍມີ ໃຫ້ມີຮັດຢູ່ນີ້. ນີ້ໆ ເອີ ຄືໄດ໋ ເຮົາມີ ຄືໄດ໋ ແບບນັ້ນນະ. ມື້ຍ່າງວຽນເຮືອນຕອນນັ້ນກໍຄືໄດ໋. ວຽນເຮືອນໃສ? ເອົ້າ ເຮືອນແມ່ບິ້ງນີ້ເດ້ ທີ່ວ່າຕັ້ງເສົາຕອນນັ້ນນະ. ເຈົ້າຕັ້ງເສົາເນາະ. ເຈົ້າໃສ່ເສື້ອຫຍັງກໍ ຂ້ອຍລະວ່າ ໂອ້ ເສື້ອຊິມາແຕ່ໃສເດ້ ເສື້ອນັ້ນນະ. ສາທຸແລ້ວເນາະ. ບັດແລ້ວລາວຈະຄ່ອຍຊິເກັບຂອງອັນນັ້ນໃຫ້ເດີ. ໂດຍ ແບ່ງກັນມາຄົບຄົນແລ້ວ ແຕ່ວ່າຕອນນີ້ເກັບມ້ຽນແລ້ວ. ຫຼາຍຄອບຄົວຢູ່ເພິ່ນ ອັນນັ້ນກໍໄດ້ ອັນນັ້ນແມ່ມາຢູ່ ໃຫ້ບໍ່ທັນຄົບກັນທົ່ວຢູ່. ເພາະຕອນນີ້ເກັບມ້ຽນຊະກ່ອນ ມັນຫົກ. ໂດຍ ເຮົາກໍໄປເອົາເຂົ້າໃຫ້ແມ່ ອັນນັ້ນແຫຼະ ແມ່ເພິ່ນສັ່ງໃຫ້ເອົາໄປໃຫ້ນ້ຳມົນ ນ້ຳມົນບໍ່ມີເຂົ້າກິນຢ້ານອົດ. ໂອ້ ມື້ວານຊິໄປກໍລົດກະເພ ໂອ້ຍ ເມື່ອຍນຳແຕ່ລົດນີ້ແຫຼະ. ປ່ຽນກັນປະ? ບໍ່ໄດ໋. ໂອ້ ອ້ຍ ໄປເອົາລົດເພມາສາມປ່ຽນລົດດີ ມັນບໍ່ເອົາເລີຍເນາະ. ໂອ້ຍ ໃຫ້ເບິ່ງດູຫາລົດເຈົ້ານະເປັນແນວໃດ? ງາມຄືຄົນນີ້ແຫຼະ ເນາະ ລົດນີ້ກະໂພດໂພອີ່ຫຼີໂລ. ຫັດໃຊ້ຢາງອັນນີ້ ຢາງມັນພົມກໍຍັງຕິດລົດເລີຍ. ບໍ່ໄດ້ຫຍອກກັນດົນເລີຍເດ້. ໂອ້ ເນາະ ສາວຫຼ້ານີ້ ຈະເບິ່ງສະພາບແດ່. ຮະ? ສະພາບສິ່ງແວດລ້ອມຍັງຄືເກົ່າບໍ່ ຫຼືວ່າໜັກໜາ? ໜັກໜາ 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 ໜັກໜານີ້ຄືແບບໃດ? ໜັກບໍ່ເຄິ່ງບໍ່ ຫຼືວ່າໜັກແຄ່ຂ້າງດຽວບໍ່? ມັນໜັກຂ້າງດຽວນີ້ແຫຼະນີ້. ໜັກຂ້າງດຽວ. ມັນບໍ່ໜັກ ມັນບໍ່ໜັກສະເໝີເນາະ ໜັກຂ້າງດຽວ. ຂ້າງດຽວພໍແລ້ວ ສອງຂ້າງຕາຍເລີຍ ເນາະ. ໂອ້ ງາມເນາະ ເຮືອນລະນະ. ເຮີ້ຍ ເບິ່ງນີ້ ຮະ? ຢາກເຫັນກໍເບິ່ງໂລດແລ້ວ. ຮະ? ເບິ່ງໂລດ. ວ່ານີ້ ໂອ້ຍ ຍອດວິວຕັ້ງ 2000 ກວ່າ. ແມ່ນບໍ່? ເອີ ຄາວດຽວນີ້ ຖ່າຍແຕ່ຂອງອື່ນມີແຕ່ 100 ປາຍ 200 ນີ້. ຈັກໜ້ອຍໄປບໍ່ແມ່? ໄປຕະຫຼາດ. ເອີ ນີ້ອັນນັ້ນແບບນີ້ ເຮົາຢາກໄດ້ເດ້. ຈະຊິເອົາໄປເຮັດຫຍັງ? ເອົາໄປແອ້ມ. ຄັກເລີຍ ໂທເພິ່ນມາແຮງເລີຍ. ແລະເຊິ່ງນີ້ແຫຼະຂູດກະ ແມ່ເຈົ້າມາເບິ່ງດູແມ່ ເຊິ່ງໃດຫະ? ໂດຍ ໃຫ້ແມ່ເພິ່ນມາແລ້ວເພິ່ນກະອັນນ່າເອງ ພີ່ນ້ອງເອີຍ ວ່າ ເບິ່ງດູລຸງໂກະເຊິ່ງໃດ. ເພາະວ່າອັນນີ້ຫັ້ນ ນ້ຳເຮົາລ້າງຖ້ວຍລ້າງບ່ວງເນາະ ມັນໄຫຼມານີ້ພີ່ນ້ອງເອີຍ ຕໍ່ທໍ່ມັນໄຫຼມານີ້. ນ້ຳໂຕນ ເອີ ນ້ຳໂຕນັ້ນບໍ່? ລ້າງໜ້າ ໃຫ້ມັນມາໂຕນີ້ ໂຕນີ້ ໂຕນີ້ ໃຫ້ມັນມາເຂົ້າກັນນະ. ໃຫ້ລຸງໂກະເບິ່ງດູ. ຮະ? ຊ່າງພິມນະ. ຮະ? ໝໍຜູ້ມາ ບໍ່ວ່າງນີ້ນະ. ວ່າງຫຍັງ? ອໍ ເພິ່ນເຮັດວຽກ. ບໍ່ ທີ່ໄດ້ໃສ່ສະຫຼາມພຸດໄທນີ້ເດ້. ເລີຍຈະເບິ່ງເຮົາກັນ ເຮົາເບິ່ງຜູ້ ກຳບັກໃຫຍ່. ຂຸດແຕ່ວ່າ ເອີ ສາວຫຼ້າອັນຕະກີ້ຫັ້ນເດ້ ຈື່ຢູ່ບໍ່? ອັນນີ້ນີ້ ເອົາຕົວນີ້ນີ້ ໃສ່ຕົວນີ້ໄວ້ນີ້. ແມ່ນ ແຕ່ວ່າຕໍ່ເອື້ອຍຫຼ້າລາວຕໍ່ບໍ່ເປັນອັນນີ້. ຕໍ່ຫຍັງ? ຕໍ່ທໍ່ໃຫ້ບ່າວພິມຕໍ່ ມີແຕ່ໃຫ້ລາວຂຸດໃຫ້. ຂຸດໃຫ້ ເຮົາຈະໄປລົງຢູ່ພຸ້ນ ທໍ່ນ້ຳເປື້ອນ. ອໍ ທໍ່ ນ້ຳອັນນີ້ນະ ທໍ່ 100 ບໍ່? ບໍ່ ທໍ່ນ້ຳເສຍ ເຮົາຊິກໍ່ຂຶ້ນນະ ເຈາະໆເບິ່ງວ່າ ບໍ່ ກໍ່ຂຸດ ແລ້ວກໍເອົາອັນນັ້ນມາໃສ່. ມັນຊ້າລຸງໂກເອີຍ. ເອີ ແມ່ວ່າມັນຊ້າ. ເພິ່ນຊິເອົາແບບມາແລ້ວເຂົາຖອຍກົ້ນມາແລ້ວເຂົາຍົກລົງ ຍົກລົງໂລດ. ເອີ ທໍ່ມັນ ທໍ່ຫ້ອງນ້ຳເດ້. ນ້ອຍກວ່າຫ້ອງນ້ຳໜ້ອຍໜຶ່ງຫັ້ນລະວະ ທໍ່ນ້ຳເສຍ. ແມ່ນແລ້ວ ນ້ອຍກວ່າຫ້ອງນ້ຳໜ້ອຍໜຶ່ງ. ເອີ ສ່ຳກັນ. ຊິສ່ຳກັນມັນໃສ ທໍ່ມັນໃຫຍ່ໂພດ ໝາຍເຖິງວ່າທໍ່ເປັນທໍ່ຍາວ ເປັນທໍ່ຍາວແບບສ່ຳປະມານສ່ຳນີ້ ມັນນ້ອຍໆສ່ຳນີ້ຫາ ເຮັດເປັນທໍ່ນ້ຳເສຍລົງໄປຫາ. ແມ່ນ ແມ່ນລະ ແມ່ນ. ໂດຍ ເອົາທໍ່ລົງມານີ້ ແລ້ວກໍຕໍ່ໆໆລົງມານີ້ ແລ້ວກໍເອົາ ບໍ່ມັນນະຢູ່ຫັ້ນ ບໍ່ມັນນະ ຂຸດຢູ່ນີ້ນັ້ນລະ ຊຶມລົງເລີຍຫັ້ນນະ. ແມ່ນ ເພາະວ່າອັນນີ້ຫັ້ນ ເວລາເຮົາລ້າງຖ້ວຍລ້າງຫຍັງ ມັນໄຫຼລົງມາເລີຍພີ່ນ້ອງເອີຍ. ມັນໄຫຼຈັ່ງຊີ້ ນ້ຳມັນຫົງຢູ່ເມື່ອກີ້ນີ້. ແມ່ນ ເອົາເລັບນ້ອຍມາຂຸດໃຫ້ໄດ້ ຈະຄ່ອຍເປັນຈັ່ງຊັ້ນຫັ້ນ. ເດ ເຮົາກໍຕໍ່ລົງມາຫັ້ນ. ເອົາຕົວນີ້ນີ້ຕໍ່ລົງມານີ້ ເອົາໃສ່ໝ່ອງດຽວກັນຫັ້ນໂລດ. ນີ້ທໍ່ຕົວນີ້ ໃຫ້ເຂົາເຈົ້າ ມີຄົນຕໍ່ໃຫ້ຢູ່ດອກຕົວນີ້. ອັນນີ້ໄດ້ໃຫ້ສາວຫຼ້າຂຸດຕົວນີ້ໃຫ້ຊື່. ໂດຍ ຂຸດຕົວນີ້ ຂຸດເປັນຂຸມກ່ອນເນາະ ຂຸດເປັນຂຸມນະ. ແມ່ນ ຂຸດເປັນຂຸມຊື່ ໆ ຂຸດກໍພຸ້ນແລ້ວ ເປັນເຮືອນແລ້ວພຸ້ນແລ້ວເນາະ. ເອີ ຕໍ່ທໍ່ມັນ ເຮົາຍັງຊິໄດ້ເຈາະຢູ່ເດ້ນີ້ ເຈາະເດັກລົງເນາະແມ່ ອັນນີ້ຫະ. ແມ່ນລະບໍ່? ເພາະວ່າອັນນີ້ມັນກໍແບບເບິ່ງແບບຊີ້ແຫຼະພີ່ນ້ອງ ມັນກໍບໍ່ອັນນັ້ນນະ. ແມ່ນ ວ່າທາງນີ້ກໍຊິໃສ່ກັນສາດເບິດເລີຍ ຂ້າງນີ້ ຂ້າງນີ້ກໍກັນສາດພີ່ນ້ອງເອີຍ. ເຮົາກໍບໍ່ຮູ້ຄືກັນ ບໍ່ຮູ້ເນາະ ອັນໃດ. ມີແຕ່ວ່າເອົາຕົວນີ້ອອກເລີຍ. ອັນຢູ່ເທິງກໍຈົບງາມຢູ່ເນາະແມ່. ອັນຢູ່ເທິງຫັ້ນນະ ອັນບ່ອນນັ່ງລ້າງໜ້າ ໃສ່ຕົວຄືແບບຢູ່ເທິງຫັ້ນເນາະລຸງໂກະ ໃສ່ທໍ່ຟ້າ. ອັນນີ້ເຂົາມາຕໍ່ ເອື້ອຍໃສ່ ໃຫ້ເພິ່ນເບິ່ງ. ເບິ່ງ ນາລິກາໂຣເລັກ ໂຣເລັກ. ວ່າຈະມີຂອງແບຣນເພິ່ນວ່າ. ເອີ ໂຣເລັກ ຜູ້ໃດໂຣເລັກ. ບັກຫຼາຍໜ່ວຍພຸ້ນ. ຕົວນີ້ໄດ້ຂຸດຈະໄດ້. ເບິ່ງອັນນີ້ ເບິ່ງອັນນີ້ຂອງແທ້ບໍ່? ຕົວຂຸດແລ້ວປະກ່ອນນັ້ນນີ້. ຂອງແທ້ບໍ່? ບໍ່ແມ່ນແລ້ວ ບໍ່ແມ່ນ. ກັນຕົວນີ້ນະ. ຂອງແທ້ເຂົາຊິມາຖິ້ມໃນໂລດເລີຍຈັ່ງໃດ? ບໍ່ໄດ້ຖິ້ມ ເຂົາໃຫ້. ໂອ້ຍ ຄົນໄທເອົາໃຫ້. ເຂົາບໍ່ໃຫ້. ຈະຖືກຕົ້ມແລ້ວຊະ. ເອົາໃຫ້ອັນບ້ານເດ້. ຂອງແທ້ມັນຕ່າງ. ເປັນນຳແມ່ຫັ້ນເດ້ຫະ. ເຂົາຊິມາໃຫ້ເຈົ້າຈັ່ງໃດ? ຂອງແທ້ມັນ 10 ກວ່າພັນ 30 ກວ່າພັນພຸ້ນ. ເຮົາກໍ ເພິ່ນໃຫ້ແລ້ວ. ອັນນີ້ 17,000 ແລ້ວນີ້. ນີ້ 18K. ຈັ່ງໃດ? ແມ່ນຫັ້ນແຫຼະ. ເຂົາໃຫ້ເຈົ້າບໍ່? ໃຫ້ວ່າ ອັນນີ້ໃຫ້ຄົນ. ແມ່ນຫຍັງ? ໄມ້ເສືອ. ເຮົາເລີຍດີໃຈ ນຶກວ່າຂອງແທ້ເນາະ 18K ເນາະ. ຂອງແທ້ນະ ເຂົາກໍຍັງເອົາໄປໃຊ້ໄດ້ໃໝ່ອີກ ເຂົາກໍຕ້ອງໄປແບບຂອງຈັ່ງຊີ້ນະ ມັນຈະເປັນແບບຂອງແບບວ່າ ກັອບບໍ່? ລອກລຽນແບບ. ມັນຈະມີກັອບລຽນແບບ. ເບິ່ງດູຫະ. ຂອງແທ້ຂອງເຂົາ ເຂົາຈະເປັນແບບອັນ ມັນຈະເປັນແບບອັນ ຈັ່ງໃດວະ ເປັນຂອງຕໍ່ໆໆ ເນີນໆ ໝຸ່ນໝັ້ງ. ມັນຈະເປັນແບບ ນີ້ເນາະ ເອົາໄປອັນນັ້ນໄດ້. ຄົນລະຍີ່ຫໍ້ກັນເລີຍ. ຂອງຈະບໍ່ຕົກລາຄາ. ເຮີ້ຍ ອາຍເດ້ ມາເຈີຂອງແທ້ວ່າພີ່ນ້ອງ. ມາໃຫ້ເພິ່ນເບິ່ງ ກໍໄດ້ຮູ້ຫາຍຂ້ອງໃຈແລ້ວ. ອຸດສ່າຄິດໜັກຫຼາຍມື້. ຄັນບໍ່ຮູ້ແທ້ໆ ກໍໄປຖາມຮ້ານຄຳ. ຢ່າເລີຍ. ຄັນຂອງແທ້ນີ້ ເຈົ້າວ່າເຈົ້າໄດ້ເທົ່າໃດນີ້ຫັ້ນເນາະ? ອັນລາວວ່າ ຕົວນີ້ຫັ້ນລາວວ່າໄດ້ຫຼາຍໝື່ນເຕີບໄດ໋ ລາວບອກເຮົາ ລາວບອກລູກເຮົາ. ຫຼາຍໝື່ນເຂົາຊິໄປໃຫ້ເຈົ້າບໍ່? ນັ້ນແຫຼະ ເຮົາກໍຄິດຢູ່ແບບນັ້ນ. ຕົ້ມແລ້ວເຈົ້ານີ້. ບໍ່ແລ້ວ ອັນຂອງເພິ່ນໃຫ້ລ້າໆ ກໍເກັບໄວ້ເນາະ ໃຫ້ລູກເຮົາໃຊ້. ເອົາໃຊ້ແລ້ວ ບໍ່ແມ່ນ. ຕົວນີ້ມັນລົງຊົ່ວຄາວຫວາ? ແມ່ນ. ທີນີ້ຂອງກັອບມັນຄືຫຍັງນີ້? ອັນໃດລູກ? ເພິ່ນວ່າເຂົາຕອນ. ແມ່ນໆ ໃຫ້ລູກ ເພາະວ່າຊາວແຫຼມມັນມາ ຂຸດຊື່ໆນະລຸງໂກະ. ຈະແປງອັນຊື່ໆ ຄັນວ່າຂຸດໄດ້ກໍຂຸດເອງ ອັນນີ້ແປງໄວ້ ແລ້ວເຮົາເຮັດທໍ່ລົງມານະ. ຄືໜັກກະເປົາ. ເພິ່ນເຮັດຕາມຫຼັງບໍ່? ບ່ອນທໍ່ເກັບນ້ຳນະ ທໍ່ນ້ຳສຽງ. ຢາກ ເຮົາຈະເຮັດໃຫ້ມັນແລ້ວກ່ອນເຮົາເມືອ. ຕົວນີ້ເຮັດແກ້ໄຂໄປນີ້ເນາະ. ແມ່ນ. ບໍ່ໃຫ້ມັນອັນ ແມ່ນໆ. ພໍແລ້ວມັນໄດ້ ເຮົາກໍຄ່ອຍເຮັດຢູ່ໄປແຕ່ມື້ ເຮົາກໍແປງໄປ ເຮົາເຮັດໄປ. ເພິ່ນໄປໃສ່ທໍ່ອ່ອນໆໃຫ້ເຮົາເນາະ. ແມ່ນ. ບໍ່ ມາກິນນ້ຳຫົກ. ໃສ່ທໍ່ນີ້ເລີຍກໍໄດ້ນະ. ແມ່ນ ເອົາທໍ່ນີ້ມາກໍໄດ້. ທໍ່ນີ້ ໃຫຍ່ສ່ຳນັ້ນ. ອັນນີ້ສົ້ນໝູມັນເດ້. ອໍ. ແມ່ນ. ແລ້ວກໍກົງ ໃຫ້ວ່າເດັກລົງຫັ້ນເນາະ. ກົງເດັກລົງນີ້. ແລ້ວເຮົາຍັງມີອັນນັ້ນຢູ່ໄດ໋ຫັ້ນ ເຮົາຍັງມີອັນນັ້ນ ອີສັງ ຊິງຢູ່. ຊິງ ຊິງອັນໜຶ່ງ ເພາະວ່າເຮົາຊິເທເບິດເລີຍໄດ໋ຢູ່ນີ້ເນາະແມ່. ຊິງນີ້ຊິໃສ່ຈຸດໃດຂອງເຂົານະ ເທົ່າໃດເນາະ? ຈຸດໃດແມ່? ຈຸດນີ້ກໍໄດ້. ຈຸດຫາກໍໄດ້ເນາະ. ເພາະເຮົາເຮັດແລ້ວ ເຮົາບໍ່ຢາກຂວດເຂົ້າມາທາງໃນ. ແມ່ນໆ ເພາະມັນບັງແນ່ເນາະ. ຄົວນອກ ຄັນຊິເວົ້າກະ. ເປີດໄດ້ບໍ່ນີ້? ໄດ້ ໄດ້ ເປີດໂລດ. ເຮົາຢູ່ເບິ່ງຈັງຫວະນີ້. ແຈຢູ່ໃນພຸ້ນ. ແຈຢູ່ໃນ. ລັອກບໍ່ຫັ້ນ? ແຈຢູ່ໃນ. ໂອ້ ຄິດວ່າບໍ່ໄດ້ ຢູ່ໃນ ລັອກ ຈັກໜ່ອຍ ໄຂປະໄວ້. ຄົນເຂົາປວດຍ່ຽວຈະໄດ້. ເປີດເລີຍ. ລຸງໂກ້ ລຸງໂກ້ ຍ່ຽວຖ່າຍເນາະ. ໂອ້ ອົດ ອົດບໍ່ທັນ. ໂອ້ຍ ບໍ່ມີຫຍັງດອກ ມີແຕ່ ເອົາກະແຈຫ້ອງນ້ຳໄປ. ເປີດເລີຍ. ທຳມະດາເອີຍຫຼ້າເອີຍ ທຳມະດາຢູ່ໃນນັ້ນກໍໄດ້. ໃຫ້ ມັນລົງມານີ້ກ່ອນ. ຕາລະໄຊ. ໂອ້ ຈະກິນຄັກແທ້ ເຈົ້າວ່າເຈົ້າຂະມັງເວດ ຂ້ອຍຢາກເຫັນຫ້ອງນ້ຳ ວ່າຄັນລູກຂ້ອຍເຫັນ ລູກຂ້ອຍຍັງຊິວ່າຢາກມາຢູ່ໃນຫ້ອງນ້ຳນີ້ບັດນີ້. ປາດເນາະ. ໂອ້ ຕິດ ຖ້າວ່າຕູ້ນີ້ເນາະ ຄັກເລີຍ. ຫ້ອງນ້ຳມັນມີເພດານເລີຍ. ຮະ? ຫ້ອງນ້ຳມັນມີເພດານເລີຍ. ເພດານໃນໃສ? ພື້ນອັນນັ້ນເນາະ ບໍ່ໄດ້ ພື້ນອັນນັ້ນໃດ. ເຢັນໄດ໋ຢູ່ນີ້ເນາະ. ເຢັນຊະບໍ? ເຢັນ. ແລ້ວຊິຊວນລູກມາຢູ່ໃນຫ້ອງນ້ຳນີ້ ມາຢູ່ເຮັດຫຍັງ? ເອີຍ ວ່າບາບຕົວເອງຫຼາຍ. ໂອ້ ມັນເຢັນໄດ໋. ສະບາຍດີເດີ ເອື້ອຍແຫຼມ. ເວົ້າດີບໍ່ນີ້? ໂດຍ. ສະບາຍດີ. ກຳລັງວ່າຊິອັນນັ້ນ ພໍ່ເອື້ອຍຫຼ້າ ສະບາຍດີບໍ່ເກັ່ງ? ສະບາຍດີເດີ. ເອື້ອຍຫຼ້າມີຂອງແບຣນຜູ້ໃດມາໃຫ້ແມ່ບິ້ງເບິ່ງຫະ? ແມ່ນຫຍັງເລີຍ? ຂອງແບຣນເມືອງນອກ. ແມ່ນຫຍັງເລີຍ? ນາລິກາເພິ່ນວ່າ. ວ້າ ລາວໄດ້ມາ ຖ່າຍຂອງປອມ. ລາວໄດ້ມາໃສ? ເຂົາເຈົ້າເອົາໃຫ້ລູກສາວລາວ. ເອີຍ ຈູດ ຈູດເທື່ອລະໜ້ອຍເອົາ. ແມ່ນຫັ້ນແຫຼະ. ໄກ່ປ່າ. ນະ ໄປຕັກນ້ຳເອົາໄວ້ກ່ອນເດີ. ຄືເພິ່ນວ່າ ບໍ່ໃຫ້ຈູດເພິ່ນອັນນັ້ນຂີ້ເຫຍື້ອເນາະ. ຢ້ານແຕ່ແກ້ວເດີ ລະວັງເດີ. ແມ່ນ ແຍກໄວ້ຢູ່ແກ້ວນະ. ໂດຍ. ແຖວອັນບ່ອນເພິ່ນເຮັດອັນກໍ່ສ້າງນະ ທີ່ ມາຊ່ອຍແມ່ເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ. ເພິ່ນກໍມີນ້ຳໃຈຕໍ່ພວກເຮົາເນາະ. ໂດຍ. ໄດ້ຢູ່ແນວກິນເພິ່ນກໍໃຫ້ເຮົາ ເຮົາກໍມາຊ່ອຍເພິ່ນ ພີ່ນ້ອງເອີຍ ຊ່ອຍກັນຜູ້ລະເລັກຜູ້ລະໜ້ອຍແຫຼະ. ໂດຍ. ມັນຫາກແລ້ວໄປ ພີ່ນ້ອງເອີຍ. ໂດຍ ນີ້ລະເປັນຖິ້ມກອງໄວ້ນີ້ກະ ແມ່ນ. ຖ້າສົມມຸດເພິ່ນມາບຸກເບີກ ເພິ່ນກໍຊິວ່າໃຫ້ຫັ້ນນະ. ແມ່ນໆ ເປັນເຮືອນລາວ ເຮົາຕ້ອງມາມ້ຽນກ່ອນ. ຈູດເທື່ອລະໜ້ອຍເນາະ ລະວັງແຕ່ແກ້ວແຫຼະ. ແຍກໄວ້ແຕ່ ເພາະວ່າຄຸ້ມເຮົາ ຄືຊິວ່າລົດຂີ້ເຫຍື້ອບໍ່ຮອດ ພີ່ນ້ອງເອີຍ. ແມ່ນ. ປົກກະຕິເຮົາກໍບໍ່ໄດ້ຈູດທົ່ວທີບດອກໃນປະເທດເຮົາເນາະ. ແມ່ນ. ແຕ່ວ່າເຮືອນຄົນບໍ່ຫຼາຍ ເພິ່ນບໍ່ເຂົ້າມາ ນອກຈາກໃນເມືອງ. ສະບາຍດີ ສາວລາຕີ. ນອກຈາກຢູ່ໃນເມືອງ. ຂອບໃຈ ຂອບໃຈເດີ ນ້ຳໃຫ້ປ້າເຈົ້າ. ໃນເມືອງຍັງວ່າເພິ່ນມາເກັບຂີ້ເຫຍື້ອ ເຮົາກໍ ແມ່ນ ໂອ້ຍ ກະຕຸກນ້ຳມັນຊິເປັນຫຍັງ? ບໍ່ ມັນມີອັນນັ້ນ ແກັດສີບໍ່? ບໍ່ມີບໍ່? ບໍ່ ອອກເບິດເລີຍ. ແກ້ວຍັງບໍ່ໄດ້ເອົາໃສ່ ເຮົາຊິເລືອກຈູດແຕ່ອັນ ຂອງຢາ. ຄືບໍ່ອອກ ເຮົາມີແກ້ວອັນໜຶ່ງ ໄປເຄຍອອກໄປ. ໃສ່ ແກ້ວວິຕາມິນຊີ ລະວັງມັນແຕກໃສ່ຕາເດ້. ມັນບໍ່ ແມ່ນ ອີນາຍຢູ່ໃນຫັ້ນນະ. ນັ້ນແຫຼະ ໂຕເອື້ອຍຫຼານໄປຖ່າຍ. ໂອ້ຍ ຢ່າເວົ້ານະ ແຮງຢ້ານ. ເອົາ ເວົ້າອີ່ຫຼີ ດຽວ ໄປຢູ່ໃກ້ຍັງວ່າ. ປ້າ ເກັ່ງເນາະ ດື້. ໂອ້ ຂ້ອຍຢ້ານມັນຖືກນ້ອງໄຜ່ເນາະ ເອີຍ ເກັ່ງ. ອ່ະ ບໍ່ເປັນຫຍັງຄັນປ້າ. ເອົາໄປຈັບ ໃສ່ເອື້ອຍຫຼ້າ ໄປໃສ່ແລ້ວເອື້ອຍຫຼ້າເດ້. ປ້າເປັນກະຕັກຂາວໃຫ້ເຈົ້າໄດ້ບັດນີ້. ເປັນຕາອີຕົ້ນ ຈັກໃຫ້ເມຍຂ້ອຍຈູດ. ໄປເກັບຂີ້ເຫຍື້ອເກົ່າມາຈູດຢູ່ເຮືອນ. ເບິ່ງດູຫັ້ນ ຂອງແບຣນນະພີ່ ເຂົາວ່າຂອງແບຣນເນມນະ. ເບິ່ງດູພີ່ນ້ອງ ຜູ້ໃດຢູ່ເມກາຫັ້ນ ຄອມເມັນມາບອກແດ່ເດີພີ່ນ້ອງ. ຂອງແບຣນເນມໃຜ? ແທ້ລາຕີເຄີຍເຫັນບໍ່? ບໍ່ເຄີຍບໍ່? ເຮົາກໍບໍ່ເຫັນ. ເບິ່ງດູຫາ. ເກຣດເອເລີຍ. ຮະ? ກັອບປີ້ເກຣດເອ. ໂອ້ຍ ເຂົາໃຫ້ລູກຂ້ອຍ ເຂົາບອກວ່າຂອງແທ້ ຂ້ອຍກໍດີໃຈ. ມູນລະຄ່າລາວເວົ້າປະມານເທົ່າໃດຫະ? ສອງສາມໝື່ນບໍ່ໄດ້ ອັນໜຶ່ງນະ. ເຂົາດີໃຈ ຍັດໃສ່ຖົງບໍ່ໃຫ້ໃຜເຫັນຢູ່. ຖືກຫຼອກແລ້ວເອື້ອຍຫຼ້າ. ຫຼອກຂາດເນາະ. ເບິ່ງດູຫາ. ເອົ້າ ມັນຄືຫຼາຍອັນແທ້? ໃຜ? ຄືຫຼາຍອັນແທ້? ຫຼາຍເນາະ. ເອີ ກໍມີແຕ່ພາສາເນາະ. ເບິ່ງດູເພິ່ນ ໃຜຢູ່ເມກາໃຫ້ເພິ່ນເບິ່ງໃຫ້ດູຫາ. ໂລເລັກອັນນີ້ນະ. ຮະ? ໂລເລັກ ກັບໂລເລັກ ຂອງໂລເລັກ ໂລເລັກ. ໂອ້ ມີແຕ່ໂລເລັກເບິດເນາະ. ຈັກ ຂ້ອຍບໍ່ຮູ້. ເບິ່ງ ເບິ່ງດູ ໂລເລັກ ພາສາຂຽນວ່າໂລເລັກ. ໃຜກໍ ໃຜໃຫ້ນີ້? ພີ່ນ້ອງເອີຍ ຖ້າໃຜຢູ່ເມກາ ຫຼືວ່າຢູ່ຕ່າງປະເທດນັ້ນ ເອື້ອຍຫຼ້າລາວວ່າຂອງ ເຂົາໃຫ້ລາວຂອງແທ້ເນາະ. ອັນນີ້ຄືຫຍັງ ໃຫ້ດ້ວຍຫຍັງນີ້? ບາຍບໍ່? ລາວໃຫ້ສັນວ່າ ໃຫ້ອີ່ແມ່ ຜູ້ຕອນນັ້ນນະບໍ່? ເອີ ຄືບໍ່ຕັ້ງໃຫ້ມັນຖືກເດ້ ເຫັນບໍ່? ໝັ້ນ ອັນນີ້ເຮົາສັນວ່າ ອັນນີ້ຜູ້ບ່າວໝັ້ນເນາະ. ໂອ້ ໝັ້ນໄດ້ໂມງ ອັນນີ້ເຮົາສັນວ່າລາວ 6 ໂມງແລງແລ້ວຕອນນີ້ນະ ຕອນນີ້ເວລາ ມັນແບບວ່າມັນຢາກຄ່ຳໄວໆຫັ້ນນະ. ມີຂອງໃຜແດ່ລາວໃຫ້ນີ້ຫາ ລອງເວົ້າເບິ່ງດູ. ຂອງສັນວ່ານີ້ລະ ວ່ານີ້ລາຄາສອງສາມໝື່ນຕອນນີ້. ອໍ ລາວວ່າມັນເປັນເພັດແທ້ລາວວ່າ. ໂທ້ ເພັດກະລັດບໍ່ນີ້ຫາ? ແມ່ນ ລາວວ່າຫາ. ໂອ້ ຄັນລາວ ເບິ່ງດູພີ່ນ້ອງ ອັນເຮົາບໍ່ຮູ້ ເຮົານະ ເຮົາກໍບໍ່ປະໝາດເພິ່ນເນາະ ເພິ່ນໃຫ້ເນາະ ເຮົາກໍເນາະ. ໂຕນີ້ນະ 2 ໂມງ ໂຕນີ້ ເພິ່ນໃຫ້ເຮົາກໍດີ. ໂພດເນາະ ໂມງອັນມາແຕ່ເມກາເຈົ້ານີ້. ວັນທີນີ້ ເບິ່ງວັນທີດູ. ເອົາ ມັນຄືຫຼຸດເລີຍສາຍມັນ. ຂ້ອຍນີ້ເອົາອອກ ຂ້ອຍຢາກຮູ້ວ່າຂອງແທ້ບໍ່ຂອງແທ້ ຂ້ອຍເລີຍແກະອອກ. ຂອງແທ້ມັນຍັງຈົນວ່າ ຈົນແມ່ບິ້ງເບິ່ງ. ບໍ່ ເຂົາມີຮອຍອັນນີ້ ສາຍມັນ ເຂົາວ່າບໍ່ໄດ້ ເຂົາ ຊິເອົາຫຍັງ ເອົາຟາງບໍ່ມາ ເອົາຟາງມັດເອົາບໍ່? ສາຍມັນນະຂອງປອມ ໃຫ້ເບິ່ງເຮືອນມັນບໍ່ດຽວນີ້ນະ. ເອີ ຂ້ອຍງັດມັນເລີຍນະ. ປ້າ ຕ້ອງງັດເບິດ ຊິດີໃຈຫຸ່ມໆເນາະ. ຂ້ອຍຢາກຮູ້ວ່າຂອງແທ້ບໍ່ຂອງແທ້ເດ້ ຂ້ອຍກໍເລີຍງັດເບິ່ງ. ສະຫຼຸບ ມັນເປັນທອງນີ້ຊິຮູ້ ເນາະ ສາວຫຼ້າພີ່ນ້ອງເອີຍ ຄັນຂາຍເບິດນີ້ຂອງແບຣນ ມີຫຍັງເກາະ ໂປເລັກບໍ່ ໂປຣເລັກບໍ່? ໂລເລັກ ໂລເລັກ ເອີ ຫຍັງເກາະ ເຊບໂລເລັກ ມັນແມ່ນລົດແລ້ວນະເນາະ. ບໍ່ ນີ້ ຂອງແບຣນຜູ້ໃດພີ່ນ້ອງເອີຍ ສຸດທ້າຍພັດ ແບຣນແນມ ເບຣນແນມ ໄດ້ແຕ່ແນມ ໄດ້ແຕ່ແນມ. ບໍ່ ກະເຮົາຄິດວ່າມັນຕ້ອງເປັນຂອງແທ້ນະ ນີ້ຄິດນະ. ເຈົ້າວ່າອັນໃດ? ເອີ ຄວາມຄິດເຮົານະ ເຮົາກໍຄິດໄວ້ນີ້ແຫຼະ ຂອງແທ້ ມັນຕ້ອງເປັນຂອງແທ້ ມັນຕ້ອງມີບ່ອນໃດບ່ອນໜຶ່ງ ເຂັມໜຶ່ງຍັງດີ. ເສຍເສັ້ນແລ້ວເດ້ ເສຍເສັ້ນນຳນາລິການີ້ແລ້ວ ຫອບໄປຫອບມາຢູ່ນີ້ຫາ. ໃສ່ກະເປົາໜັກຊື່ໆຕິ. ອີພໍ່ຫາຍຫົວ ມັນຈະໄປແກ້ຫົວ ໄວ້ໃຫ້ລາວໃສ່ເຈົ້າກະ ມັນຫັກເລີຍ. ເດ້ ຍີ່ຫໍ້ຫຍັງນີ້ພີ່ນ້ອງ ບໍ່ມີບໍ່ຮູ້ເນາະ. ໂລເລັກ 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 ຟັງເອົາເດີພໍ່ແມ່ພີ່ນ້ອງ ໂລເລັກ. ອ່ະ ຕຸ້ຍໜ້ອຍນີ້ເນາະ. ຮະ? ເອີ ຈ່ອຍໜ້ອຍ. ເອີແຫຼມ ທ້ວງເອີແຫຼມດູ. ເອີແຫຼມຈ່ອຍໜ້ອຍ ເອີແຫຼມ ເອີແຫຼມຈ່ອຍໜ້ອຍ. ເປັນຈັ່ງໃດ ທ້ວງລາວດູ. ຢ່າທວກເດ້ ທວກເບິ່ງດູຫະ. ເຈົ້າຄືຫຶດດີແທ້ເດ. ເອີຍ ທຳມະດາເລີຍເນາະ ຫາສົ່ງໜຸ່ມນີ້ ບໍ່ປະຊົດໝູ່ກໍເປັນຢ່າງນີ້. ຮະ? ໄປ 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 ໄປກ່ອນເດີ. ໂອເຄ ເຮົາກໍຊິໄປ. ໄປ ໄປ ໄປ. ໄດ້ໃຊ່ແມ່ເດ້ ຍັງບໍ່ໄດ້ບໍ່? ໄປ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ໄປກ່ອນ ພີ່ນ້ອງເອີຍ.